ອໍ ເຫຍື່ອຊາ. ບໍ່ ອັນພໍ່ແມ່ພໍ່ຕົງເລື່ອງຕອນຢູ່ປ່ານະ? ບໍ່ຮູ້ ບໍ່ຮູ້ນະ. ແລ້ວໄດ້ກັນຢູ່ໃສນີ້? ເຂົາມາແລກກັນຢູ່ໃສ? ຢູ່ບ້ານຫັ້ນເລີຍ? ນາແວ່ນ. ອໍ ໄປແລກຢູ່ນາແວ່ນ. ແລ້ວເປັນລູກຜູ້ໃດ? ຜູ້ຊາຍນີ້? ນ້ອງມີລູກສາມຄົນ. ຢ່າ ບໍ່ແມ່ນລູກພໍ່ບຸນໄທນະເຮີ? ໄອ້ນຸ່ນ ຊິແມ່ນອ້າຍນ້ອງບໍ່ເຮີ? ກໍສ່ຳນີ້ແຫຼະ. ສ່ຳນີ້ ໜ້າຕາຄືແບບນີ້ບໍ່? ຄື ນັ້ນ ຕ້ອງແມ່ນອ້າຍນ້ອງ ຜູ້ອ້າຍ. ໂອ້ ພີ່ນ້ອງເອີຍ ໂອ້ ດຶງ ແຫຼະ. ເອົາ ສະບາຍ ລຸງເຮົາໄປລ້ຽງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍຖືວ່າທາງອ້າຍຫຍັງກໍຊື່ນະ? ສົມເພັດ. ອ້າຍສົມເພັດເນາະ ຊົນເຜົ່າມົ້ງເຮົາ ພີ່ນ້ອງເອີຍ ເພິ່ນເອົາລູກເອົາຫຼານເນາະ ເອົາລູກແມ່ນບໍ່ ລູກຊາຍ? ລູກຊາຍ. ເອົາລູກຊາຍເນາະມາ. ແຕ່ກີ້ລຸງເຮົາບໍ່ມີລູກເນາະ. ແຕ່ກີ້ລຸງເຮົາບໍ່ມີລູກ ແລ້ວໄອ້ນ້ອງເຜົ່າຕົງເລື່ອງເຮົາ ອັນ ເອົາລູກໄປປ່ຽນ ໄປແລກເອົາເກືອ ຫຼືວ່າເອົາເຂົ້າສານແຫຼະເນາະ. ລຸງເຮົາວ່າ ເອີ ບໍ່ມີລູກແລ້ວ ເຮົາເອົາລູກໃຫ້ລາວລ້ຽງ. ດຽວນີ້ລາວໃຫຍ່ສ່ຳນີ້ແລ້ວ. ໂອ້ ຜູ້ຍິງຜູ້ຊາຍ? ຜູ້ຊາຍ. ອໍ ຊື່ຫຍັງຫັ້ນນະ? ອາເຢັງ. ອາເຢັງ. ແລ້ວຮູ້ບໍ່ ພໍ່ແມ່ເຂົາຊື່ຫຍັງຫັ້ນນະ? ເຫຍື່ອຊາ. ອໍ ເຫຍື່ອຊາ. ບໍ່ ອັນພໍ່ແມ່ພໍ່ຕົງເລື່ອງຕອນຢູ່ປ່ານະ? ບໍ່ຮູ້ ບໍ່ຮູ້ນະ. ແລ້ວໄດ້ກັນຢູ່ໃສນີ້? ເຂົາມາແລກກັນຢູ່ໃສ? ຢູ່ບ້ານຫັ້ນເລີຍ? ນາແວ່ນ. ອໍ ໄປແລກຢູ່ນາແວ່ນ. ແລ້ວເປັນລູກຜູ້ໃດ? ຜູ້ຊາຍນີ້? ນ້ອງມີລູກສາມຄົນ. ຢ່າ ບໍ່ແມ່ນລູກພໍ່ບຸນໄທນະເຮີ? ໄອ້ນຸ່ນ ຊິແມ່ນອ້າຍນ້ອງບໍ່ເຮີ? ໄອ້ນຸ່ນ ອັນລູກ ອັນອ້າຍຂອງນ້ອງເປັນຜູ້ຊາຍແມ່ນບໍ່? ບໍ່ຮູ້ເນີ ຊິແມ່ນອັນ ໂອ້ ມີແຕ່ໄປເບິ່ງເນາະ ເບິ່ງໜ້າຕາຊິຮູ້ເນາະ. ໂອ້ ຂອບໃຈເດີ. ແລ້ວຢູ່ຂ້າງເຮືອນຫັ້ນເນີ? ອັນ ເຮົາມາລ້ຽງລາວ ເອົາເມຍລາວ ເອົາເມຍລາວ. ໂອ້ ເອົາເມຍລາວໄປ ດຽວນີ້ລາວຄືວ່າບໍ່ຢາກສ້າງຫຍັງນະ. ໂອ້ ພໍ່ກໍວ່າ ຄັນວ່າສ້າງແລ້ວ ພໍ່ຊິແບ່ງປັນງົວໃຫ້ ແລ້ວກໍແບ່ງດິນໃຫ້ ແຕ່ວ່າລາວໄປເຊື່ອຖື ລາວບໍ່ຟັງຄວາມ ໄປເຊື່ອຖືສາສະໜາອື່ນ. ໂອ້ ໂອເຄ ໂອເຄ ໂອເຄ. ນີ້ໄປຢູ່ເມືອງປ່າພຸ້ນ. ດຽວນີ້ນີ້ເມືອງປ່າແລ້ວ. ໂອ້ ແລ້ວເມຍກໍໄປພຸ້ນ. ແມ່ນ ແລ້ວຂ້າພະເຈົ້າວ່າ ອັນນັ້ນ ດຶງກັບຄືນ ດຶງກັບຄືນມາຢູ່ນຳ. ທີ່ຈິງລາວບໍ່ມີບ່ອນຫາກິນຫັ້ນແຫຼະ. ແນ່ ບ່ອນອັນນັ້ນ ຄັນວ່າຊິດຶງນຳມື້ໃດລະເບີເຮົາມີແລ້ວເນາະ ແລ້ວໂທຫາເດີ ແລ້ວແຕ່ເຮົາຊິເອົາລົດໃຫ້ເຮົາໄປເອົາກໍໄດ້. ຕັ້ງແລ້ວໄປໄວ້ຢູ່ບ້ານຫັ້ນ. ກໍຖືວ່າດຽວນີ້ມີສຳມະໂນຄົວມີຫຍັງໝົດແລ້ວເນາະ. ມີ ແລ້ວຂຶ້ນຢູ່ບ້ານຄຸນພອນຄືເກົ່າຕິ? ແມ່ນແຫຼະ ຂຶ້ນຢູ່ບ້ານຄຸນພອນ ເປັນອ້າຍນ້ອງເຮົາ ຊິງເຮົານີ້ແຫຼະ. ແລ້ວດຽວນີ້ຫັ້ນເວົ້າພາສາລາວກໍໄດ້ຢູ່ຕິ ອັນພຸ້ນຫັ້ນນະ? ບໍ່ຢາກໄດ້ປານໃດ. ໄດ້ແຕ່ມົ້ງບໍ່? ມົ້ງອ້ອຍຕ້ອຍເລີຍເນາະ. ໂອ້ ຖືວ່າເປັນ ໜ້າຈະເປັນລູກຂອງຜູ້ໃດເນາະ ດຽວໄປເບິ່ງໜ້າຕາກໍຮູ້ແຫຼະ. ໂອ້ ຂອບໃຈເດີ. ກໍສ່ຳນີ້ແຫຼະ. ສ່ຳນີ້ ໜ້າຕາຄືແບບນີ້ບໍ່? ຄື ນັ້ນ ຕ້ອງແມ່ນອ້າຍນ້ອງ ຜູ້ອ້າຍ. ໂອ້ ພີ່ນ້ອງເອີຍ ໂອ້ ດຶງມາເດີ ດຶງມາແລ້ວກະ ຄັນວ່າເລື່ອງລົດເລື່ອງລາງເຮົາມີ ນ້ຳມຸກນ້ຳມັນບໍ່ໃຫ້ເຕີມ ມີແຕ່ວ່າ ຄັນວ່າຊິມາໄວ້ຢູ່ບ້ານແທ້ນະ ແລ້ວເຮົາກໍຊິໄດ້ໄປເບິ່ງໄປແຍງນຳຫັ້ນແຫຼະ. ເພາະວ່າເປັນຊົນເຜົ່າເຮົາກໍຊິບໍ່ປະບໍ່ຖິ້ມ ຮັກແພງກັນນັ້ນແຫຼະ. ດີໃຈເດີ ດີໃຈ ດີໃຈ ດີໃຈ. ແລ້ວມີລູກມີເມຍນຳກັນຈັກຄົນນີ້ນະ? ລາວນະ? ບໍ່ ເຈົ້ານະ? ມີລູກສອງຄົນ. ເອົາ ລູກສອງຄົນ ຍິງໜຶ່ງຊາຍໜຶ່ງ. ເຈົ້າ. ເອົາ ເມຍກໍຍັງຢູ່ນຳກັນຫັ້ນເນາະ? ເຈົ້າ. ດີໃຈ ຮັກແພງກັນ ພີ່ນ້ອງ. ໂອ້ ໄດ້ຍິນຂ່າວວ່າມີພີ່ນ້ອງເຜົ່າຕົງເລື່ອງອີກຄົນໜຶ່ງ ທີ່ວ່າເພິ່ນກໍເອົາລູກ ແຕ່ວ່າບໍ່ຢາກສ້າງຢາກສາເນາະ ຄືກັນເດ້. ອັນຢູ່ອັນ ມໍສົ່ງຫັ້ນ ອັນເອົາມາຢູ່ນາແວ່ນຄືກັນ ອອກມານີ້ ເຮົາຈະພາເຮັດວຽກນີ້ ບໍ່ ຂີ້ຄ້ານ ຂີ້ຄ້ານເດີ. ເບິ່ງຄືວ່າເຮົາເອົາມາຢູ່ນີ້ ກົກໄມ້ໂຕໃດເຮົາຈົ່ງກິນໝາກນັ້ນ ປ້ອມຖິ້ມໝົດ. ເຮືອນນີ້ມັນມ້າງໝົດເລີຍເຮືອນນະ. ເຈົ້າ ເຈົ້າ. ໂອ້ ແລ້ວເປັນອັນນັ້ນ ໝົດດຽວກັນເນາະ ນິໄສເຜົ່າອັນນີ້ເນາະ. ແລ້ວກັບບ້ານໄປຖ່າຍຮູບອັນນະ ເຮືອນຫຼັງນັ້ນນະ ທີ່ວ່າເຮົາໄປເລື່ອຍໄມ້ມາປູກຫັ້ນລະ. ເຮືອນໃຫ້ລາວ ລາວບໍ່ຢູ່. ແລ້ວລາວໄປຢູ່ແບບໃດຊັ້ນນະ? ແບບວ່າລຸງຫັ້ນກໍເສຍເນາະ. ແລ້ວລຸງເສຍແລ້ວ ແມ່ຫັ້ນກໍໄປເອົາຜົວໃໝ່. ແລ້ວໃຫ້ລາວຢູ່ນຳເຮົາພີ້. ເອົາເມຍໃຫ້ລາວ ໄປແຕ່ງເມຍໃຫ້ລາວ ແລ້ວກໍຢູ່ປະມານ 2 ປີນີ້ແຫຼະ ລາວບໍ່ຢາກຢູ່ ລາວໄປເຊື່ອສາສະໜາອື່ນ. ໂອ້ ນຳເຂົ້າໄປລະ. ໂອເຄ ຮູ້ເລື່ອງລະບັດນີ້. ບັດນັ້ນລະກະໂທຫາກັນ ເບີມັນ ມັກຈະໄດ້ເຊບເບີດີໆກ່ອນພີ່ນ້ອງເອີຍ ເພາະວ່າເບີນີ້ຄັນບໍ່ສຳຄັນນີ້ບໍ່ໄດ້ເຊບເດ້ ເພາະວ່າມັນຫຼາຍຄົນໂພດ. ຕອນນີ້ພວກເຮົາກໍກຳລັງຜະລິດຢາພື້ນເມືອງຂອງພວກເຮົາພີ່ນ້ອງເອີຍ ມີບ່າວຄູນ ຊາວລີ ບ່າວນູນ ແລ້ວກໍບ່າວຄຳນ້ອຍເນາະ ກະແມ່ສ່ຽວ ແລ້ວກະທາງປ້າໃຫຍ່ເຮົາມາຊ່ວຍວຽກກັນພີ່ນ້ອງເອີຍ ມື້ນີ້ກຽມໃສ່ບຸນກອງເຂົ້າໃຫຍ່ ໄປຂາຍເພື່ອຢາກໄດ້ມາສ້າງນາໃຫ້ເຂົາເຈົ້າພີ່ນ້ອງເອີຍ. ໂອ້ ວ່າເລື່ອງເຂົ້າເລື່ອງນ້ຳນີ້ແຫຼະ ອັນດິນໄຮ່ດິນນາ ກໍແຕ່ວ່າຂັ້ນເທິງເພິ່ນກໍໄດ້ມອບໝາຍໃຫ້ໝົດລະ ຕໍ່ໄປກໍຢາກໄດ້ເງິນໄດ້ຄຳມາສ້າງເປັນ ໃຫ້ມັນໄດ້ນາໄດ້ ມີອັນປູກເຂົ້າປູກນ້ຳໃຫ້ເຂົາເຈົ້າກິນເນາະ. ຂອບໃຈເດີອ້າຍເດີ. ເບິ່ງຊິໄດ້ຈັດອັນຢາໃຫ້ອັນທາງອ້າຍໃຫຍ່ເຮົາກ່ອນພີ່ນ້ອງເອີຍ. ບໍ່ໄດ້ຖາມອາຍຸຈັກປີແລ້ວເຈົ້ານະ? ອາຍຸ 32 ປີ. ໂອ້ ນ້ອງ ອັນນີ້ 36. ໂອ້ ໜ້າຕາເຖົ້າກວ່າເນາະ. ໂອ້ ຄົນ ວ່າແລ້ວຄົນເຮັດໄຮ່ເຮັດສວນເນາະ. ໂອ້ ກິນກໍຊັ້ນບໍ່ຕາມເລີຍ. ຊັ້ນກໍຊິຂໍອະນຸຍາດເອີ້ນນ້ອງເນາະ ນ້ອງສົມເພັດເນາະ. ພີ່ນ້ອງເອີຍ ໄດ້ນ້ອງຮັກຜູ້ໜຶ່ງລະ ເປັນນ້ອງຮັກມົ້ງຄົນທຳອິດທີ່ວ່າໄດ້ ຖືວ່າເປັນນ້ອງຮັກນະ ຈັບມືເດີ. ຖືວ່າເປັນນ້ອງຮັກເດີ. ຈື່ອ້າຍບໍ່ ຊື່ຫຍັງ? ບຸນນຳເນາະ. ໂອເຄ ຈື່ລະເນາະ. ໂອ້ ແຕ່ວ່າອ້າຍຮັກ ອັນອ້າຍຮັກແທ້ມົ້ງແທ້ບໍ່ມີເທື່ອ ແຕ່ວ່າສ່ຽວຮັກມີຜູ້ໜຶ່ງຢູ່ບ້ານໄຊສົມບູນ ຮັກແທ້ໆເດ້ພີ່ນ້ອງແຖວນະ. ໄປຢາມນີ້ ຂ້າເປັດຂ້າໄກ່ ຫໍ່ເຂົ້າຕອນຊິເມືອນະ. ຄັນເລື່ອງມົ້ງເນາະ ຄັນເຂົາຮັກແທ້ໆລະແມ່ນກຽມຂອງກິນ ຫໍ່ເຂົ້າໄດ໋ເນາະ. ແລ້ວກໍເວລາເຮົາເດີນທາງນະເພິ່ນໃຫ້ ຄັນຄົນຮັກໄດ໋. ເພາະບ່າວບຸນນຳໄປຢາມແລ້ວພີ່ນ້ອງເອີຍ. ອັນນີ້ກໍຄືໄດ້ນ້ອງຮັກນ້ອງສົມເພັດຕື່ມຜູ້ໜຶ່ງລະ. ຮັກແພງກັນ. ບໍ່ແມ່ນຢູ່ໄກກໍວ່າໄກ ໄກກໍຢູ່ໄກເນາະ ເນາະ ຢູ່ຂຸນພອນນີ້ເອງ ກໍໄປຫາກັນ. ໂດຍ ໂດຍ ໂດຍ. ໂອ້ຍ ດີໃຈພີ່ນ້ອງເອີຍ ຖືວ່າເປັນນ້ອງຮັກຄົນທຳອິດຂອງອັນເຜົ່າມົ້ງພີ່ນ້ອງເອີຍ. ແລ້ວກໍສ່ຽວຮັກມີຜູ້ໜຶ່ງ ຍັງອ້າຍຮັກພີ່ນ້ອງເອີຍ ແລ້ວກໍແມ່ຮັກ ພໍ່ຮັກ ຄ່ອຍເປັນຄ່ອຍໄປພີ່ນ້ອງ ເປັນຕາມບຸນຂອງເຮົາມາພົບກັນ ແລ້ວກໍຊິໄດ້ເຫັນກັນຈັ່ງຊີ້ແຫຼະນີ້. ຊັ້ນຊິຄິດຊິຝັນວ່າຊິໄດ້ມີສາຍກ່ຽວຂ້ອງກັບອັນການລ້ຽງເຜົ່າຕົງເຫຼືອງເນາະ ເອົາມາລ້ຽງຢູ່ບ້ານຢູ່ເມືອງ. ດີໃຈ ດີໃຈພີ່ນ້ອງເອີຍ. ອ່ະ ມາຈັດຢາໃຫ້ກ່ອນພີ່ນ້ອງເອີຍເນາະ. ຫາກິນເຂົ້າກ່ອນເດີ ແມ່ສ່ຽວກິນເຂົ້າ ອ້າຍຄູນ ອ້າຍຄຳນ້ອຍ ມາພັກຜ່ອນກິນເຂົ້າກ່ອນເນາະ. ກິນແລ້ວນະ ແມ່ສ່ຽວກິນແລ້ວ. ນີ້ ເຮັດວຽກກໍໄດ້ເງິນ. ເພາະໄອ້ໂນ່ນນີ້ຊິພາໄປປິດໜີ້ເດ້ ໄປເປັນໜີ້ເຂົາຢູ່ນອກພຸ້ນນະ. ໂອ້ ເຂົາມາທວງກັນແທ້ວ່າພີ່ນ້ອງເອີຍ. ໄອ້ເຟືອງຖືກອັນ ໄອ້ເຟືອງຍັງເທົ່າໃດ ໄອ້ເຟືອງ 600,000 ປາຍ ສະໄໝຕິດອັນເອື້ອຍລຽນເນາະພີ່ນ້ອງເອີຍເນາະ. ໄປ ກຽມຂຶ້ນມາກິນເຂົ້າ. ໄປ ອັນລຸງເພິ່ນກະເນາະ ໄດ້ມາຢືມລົດເອົາໄປວຽກພີ່ນ້ອງເອີຍ. ແລ້ວກໍລົດບ່າວນຳເອົາໄວ້ໃສ່ວຽກເນາະ. ໄອ້ເຟືອງ ກິນເຂົ້າເດີ. ອ້າວ ບໍ່ໄດ້ໄປ. ເດີນ້ອງຊາຍ ເດີນທາງປອດໄພເດີ. ໂອເຄ ພີ່ນ້ອງເພິ່ນເມືອບ້ານແລ້ວເນາະ. ໂດຍ ໂດຍ ຂໍໃຫ້ດີ ດີລະມາຫາອ້າຍຕື່ມ ໂທຫາກັນ. ໂອ້ ໄດ້ນ້ອງຮັກຄົນແລກຄົນທຳອິດໃນຊີວິດພີ່ນ້ອງເອີຍ. ຄົນມົ້ງເຮົາພີ່ນ້ອງເອີຍເນາະ ຮັກແພງກັນ ດີໃຈ. ເດີນທາງປອດໄພນ້ອງເອີຍ. ມາໄອ້ຄູນກິນເຂົ້າ ເຮັດວຽກແລ້ວບໍ່ຢາກເຊົາເດ້ໄອ້ຄູນນີ້. ມາຈອມລູກ ຈອມ ມຸກເດ້. ມາ ບໍ່ແມ່ນອັນໄປຊອກເຄື່ອງຍາວນຸ່ງຕິບໍ່? ເມື່ອກີ້ທວງວ່ານຸ່ງໂສ້ຂາສັ້ນກະດອ. ດຽວຈະໃຫ້ເບິ່ງພີ່ນ້ອງ ຂາສັ້ນ ແລ້ວກະແຕກໝົດຄືກັບອັນແມ່ເຖົ້າແພດ. ໃສ່ມຸກເດ້. ອໍ ບອກເຂົາມາກິນເຂົ້າ. ພາລູກພາເຕົ້າມາພີ່ນ້ອງເອີຍ ເປັນເປຍເປັນລອຍເນາະ. ຂໍໃຫ້ດີບາດນີ້ ພວກເຮົາກໍເອົາຢາໃຫ້ໄປຈຳນວນສີ່ຖົງພີ່ນ້ອງເອີຍເນາະ. ໃຫ້ລະລານີ້ແຫຼະພີ່ນ້ອງເອີຍ. ໂອ້ ມາແລ້ວ. ມາລຸກຂຶ້ນມາກິນເຂົ້າ ກິນເຂົ້າເລີຍ. ມາກິນບາດນີ້. ໂອ້ຍ ຄຳນ້ອຍເນາະ. ນີ້ລະພີ່ນ້ອງ ແຕ່ລະມື້ໄດ້ອອກຕະຫຼາດເດ້. ດີແຕ່ໄອ້ເຟືອງເພິ່ນຂັບລົດເປັນລະ ອາໄສໄອ້ເຟືອງລະອອກຕະຫຼາດ. ມື້ນີ້ກໍໝົດເທົ່າໃດຕອນເຊົ້ານີ້? 250,000. 250,000 ເປັນ 300,000. 300,000. 300,000 ຊື້ກະພໍດີກຸ້ມມື້ໜຶ່ງ ພີ່ນ້ອງ ຊ່ຳນີ້ນະ. ກຸ້ມບໍ່ຮອດມື້ເນາະ. ແນວໃດເຮົາກໍຕ້ອງໃຫ້ມັນຮອດມື້ເດ້ ແບ່ງໃຫ້ມັນຮອດມື້ເດ້. ມາ ໄອ້ຄູນ ກິນເຂົ້າ ໄອ້ຄູນ. ອັນຊີ້ນຄວາຍມັນໂລ 140,000. ປ່ຽນຊື້ຊີ້ນໝູແດ່ ຊີ້ນຄວາຍແດ່ ຊື້ປາແດ່ ແຕ່ລະມື້ກໍໄດ້. ມາເນາະ ຂຶ້ນມາ ມາກິນເຂົ້າ. ນັ່ງກ່ອນ. ເປັນຫຍັງ? ລ້າງມື. ເອົາ ລ້າງມື. ພີ່ນ້ອງເອີຍ ກິນເຂົ້າກິນນ້ຳກັນ. ກິນເລີຍນ້ອງ ພາກັນກິນເລີຍ ກິນເລີຍ ບໍ່ຖ້າອ້າຍ ກິນເລີຍ ກິນເລີຍ ກິນເລີຍລູກ ກິນເລີຍ. ແນ່ ແກງຊີ້ນຄວາຍໃສ່ ເອົາ ມຸກ ລົງໄປເອີ້ນເຂົາເນາະ. ກິນເຂົ້າສາມັກຄີກັນ. ໄອ້ເຟືອງ ໄອ້ກໍເລີຍໄປຊັກນ້ຳໜອງພຸ້ນກໍໄດ້ນະ. ລອງໂທລະສັບນະ. ມາເດີອ້າຍ ກິນເຂົ້າ. ເຊີນແຊບນ້ອງ ເຊີນແຊບ ເຊີນແຊບ. ໃຫ້ໝົດແທ້. ມັນຕົກກິນແລ້ວ. ບໍ່ ໄປຊັກຢູ່ໃນແໝ. ອົດທົນ ຕື່ມມື້ໜຶ່ງກະສາວລີເກີດລູກແລ້ວກໍລົງໄປຊັກຢູ່ລຸ່ມເອົາ. ເກີດລູກແລ້ວຊິລົງໄປປະຈຳພຸ້ນເດ້ເນາະ. ພີ່ນ້ອງ ພໍແຂກມາຢາມອີ່ຫຍັງຕ່າງເນາະ ກໍຊິໄດ້ພັກຢູ່ລຸ່ມພຸ້ນແຫຼະພີ່ນ້ອງເອີຍ. ກິນເຂົ້າກັນ ກິນເຂົ້າກັນ ລຸຍງານຕໍ່. ໄອ້ຄູນນະ ຍັງຈະໄດ້ໄປຊື້ໂທລະສັບໃຫ້ ຂ້າພາເຂົາໄປຫາບຸນຫຼອດ. ອີບຸນຫຼອດ ບຸນຫຼອດກໍບໍ່ມາຮອດປານນີ້ວ່າ ອີບຸນຫຼອດເນາະ. ຕົວຊ່ວຍກໍມາ ທີສອງ ທີສາມ ທີສີ່ ຄັນວ່າຮອດວັນທີ 5 ແນ່ ຄັນຮອດວັນທີ 5 ແລ້ວ ຄັນທີ 5 ນີ້ ຄັນບໍ່ມາຮອດແລ້ວ ໄອ້ນຸ່ນແລ່ນໄປນຳເດີ ເພາະເຈົ້ານາຍເຂົາມາວັນທີ 7 ກໍມາຮັບເອົາເຮົານະ. ມື້ນີ້ເຈົ້ານາຍກໍຊິມາລົງມາລົມເລື່ອງອັນວ່າເຮົາຈັກຄົນທີ່ຊິໄປຫັ້ນນະ. ມື້ເພິ່ນກໍມາຮອດລະ. ທາງເມືອງເພິ່ນຊິລົງມາພີ່ນ້ອງເອີຍ ລໍຖ້າເພິ່ນເນາະ. ກິນເຂົ້າ ກິນເລີຍ. ຈັ່ງຊັ້ນພີ່ນ້ອງ ວ່າກັນຕໍ່ໄປເນາະ. ພີ່ນ້ອງເອີຍ ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວກໍແຍກຍ້າຍໃສ່ຊ່ວຍກັນ. ເອົ້າ ຄູນນູນນີ້ກໍເຮັດໜ້ອຍດຽວ. ພີ່ນ້ອງເນາະ ຖືວ່າທາງຂັ້ນເທິງເພິ່ນກໍມາແລ້ວພີ່ນ້ອງເອີຍເນາະ. ໄດ້ໂອ້ລົມວຽກກັນໜ້ອຍໜຶ່ງກ່ອນພີ່ນ້ອງເນາະ. ແລ້ວວ່າກັນຕໍ່ໄປເດີ. ພີ່ນ້ອງເອີຍເນາະ ແລ້ວພວກເຮົາກໍໄດ້ໂອ້ລົມວຽກຂັ້ນເທິງເພິ່ນໄດ້ລົງມາເນາະ ສຳເລັດພີ່ນ້ອງເອີຍ. ເພິ່ນກໍໄດ້ກັບບ້ານກັບເມືອງລະ ພໍດີວັນທີ 7 ຈະໄດ້ເລີ່ມຕົ້ນເດີນທາງຂຶ້ນພີ່ນ້ອງ. ແຕ່ບັນຫາແຕ່ສາວຕິກບຸນຫຼອດນີ້ເດີພີ່ນ້ອງເອີຍເນາະ ຊິວ່າຈັ່ງໃດຫັ້ນແຫຼະພີ່ນ້ອງເອີຍ. ຂໍໃຫ້ມາຮອດມາເຖິງເນາະ. ຕອນນີ້ກໍຖືວ່າອັດຢາໄປເລື້ອຍໆ. ໂອ້ ຄົນເຫ່ຍອອກ ເຫ່ຍອອກພີ່ນ້ອງເອີຍ. ຄຳນ້ອຍກໍເຫ່ຍ ບ່າວນູນກໍເຫ່ຍ. ປານນັ້ນນູນນີ້ເປັນໜີ້ຫຼາຍບ່ອນໃດ໋ ສອງບ່ອນພຸ້ນນະ. ເຈົ້າຂອງເຂົາເຈົ້າມາຖາມແຕ່ພຸ້ນພີ່ນ້ອງ ແຕ່ສະໄໝຕອນທີ່ອັນເຂົາເຈົ້າຫຼີກບ່າວບຸນນຳພຸ້ນແຫຼະ. ດຽວນີ້ບ່າວບຸນນຳກໍບອກແລ້ວ ຢ່າສູ່ໃຫ້ເຂົາເຈົ້າໂອນເດັດຂາດ. ຄືວ່າແຫຼະ ແຕ່ກີ້ເຮົາເຮັດງ່າຍເຂົາ ດຽວນີ້ເຮົາກໍວ່າແລ້ວພີ່ນ້ອງເນາະ. ໂອ້ ນັ້ນກໍໄດ້ ໄປເບິ່ງວ່າແມ່ຄົວເຮົາເຮັດຫຍັງສູ່ພໍ່ຕ້ອງເຫຼືອເຮົາກິນ ພີ່ນ້ອງເອີຍ. ນີ້ ອັນນີ້ກໍປະສົມໄວ້ກ່ອງໜຶ່ງເປັນທີ່ຮຽບຮ້ອຍ. ໂອ້ ເລັ່ງໃສ່ເດ້ພີ່ນ້ອງເອີຍ ເລັ່ງໃສ່ໃຫ້ມັນໄດ້ຫຼາຍເທົ່າທີ່ຈະຫຼາຍໄດ້ເນາະ. ເພາະວ່າຂໍໃຫ້ໄດ້ຂາຍໝົດເດີພີ່ນ້ອງເນາະ ມື້ບຸນກອງເຂົ້າໃຫຍ່ເຮົາພີ່ນ້ອງເອີຍ. ໂທ້ໆ ເຮັດເຝີພີ່ນ້ອງ ໃຫ້ທາງ ຫຼືວ່າກ໋ວຍຕຽວເນາະ. ນີ້ ເປັນເສັ້ນເລີຍ. ພີ່ນ້ອງເອີຍ ວ່າກັນຕອນຕໍ່ໄປເນາະ. ນີ້ ທາງນ້ອງນົກກະໃນຄົວເນາະ. ໂອ້ ນີ້ອ້າຍເອກ ອ້າຍເອກກະຊ່ວຍເດ້ພີ່ນ້ອງເອີຍ ມື້ນີ້ນະ. ໄດ້ເອົາເງິນໃຫ້ແລ້ວເນາະ ອ້າຍເອກເນາະ. ໄອ້ນາວໃຈພີ່ນ້ອງເອີຍ ບໍ່ໄດ້ໃຈແລ້ວກໍລ້າງໃຈ ເອົາແກ່ນມັນອອກ ເພາະວ່າ ພໍໂທ້ ໂອ້ ອັນນີ້ແກ່ນແກ່ແລ້ວນີ້ ເອົາໄປຫວ່ານພີ່ນ້ອງເນາະ. ເພາະແກ່ນນີ້ພວກເຮົາຈະໄດ້ເອົາໄວ້ເພາະປູກ. ນີ້ ໂອ້ ຂອບໃຈເດີອ້າຍເອກເດີ. ນີ້ ໃຈອອກມາໝົດແລ້ວ. ອ້າຍນຳເອົາເງິນໃຫ້ເດີ ອ້າຍນຳເອົາເງິນໃຫ້. ຈັກໃຈແລ້ວຊິໄດ້ລ້າງ ລ້າງແລ້ວກໍຟັກ ຟັກແລ້ວກໍຕາກພີ່ນ້ອງເອີຍເນາະ. ພຸ້ນ ບ່ອນຕາກຢູ່ທາງລຸ່ມພຸ້ນ. ວ່າກັນຕອນຕໍ່ໄປເດີພີ່ນ້ອງເນາະ. ສາວນົກກໍຈັດຢາເນາະ ສ່ວນບ່າວຄຳໂຍ ຫຼືວ່າອ້າຍເອກພີ່ນ້ອງເອີຍ ນີ້ ໄດ້ມາໃຈເອົາດອກອອກ ແລ້ວກໍຊິລ້າງ ລ້າງແລ້ວກໍຊິຟັກຕາກກັນພີ່ນ້ອງເອີຍ. ໄປ ອ້າຍເອກກິນເຂົ້າກ່ອນ ໄປ. ນີ້ ເພາະວ່າຍາມນີ້ມັນຈະຍາກພີ່ນ້ອງເອີຍ ເພາະວ່າເຮົາຈະໄດ້ໃຈເອົາດອກມັນອອກເນາະ. ໝາກນີ້ ໝາກກໍສ່ຳບໍ່ທັນແກ່ ແຕ່ວ່າພວກເຮົາມີແຜນທີ່ຊິໄປເອົາລະ ຢູ່ເຂດນັ້ນແຫຼະ. ເຮົາຈະມາຫວ່ານປີໜ້າເນາະ ວ່າເທົ່ານີ້ ໄປພຸ້ນເລີຍພີ່ນ້ອງເອີຍ ເພື່ອຜະລິດຢາພໍ່ຕົງເຫຼືອງເຮົາເນາະ. ໄປກຽມ ໄອ້ເຟືອງລົງໄປເອີ້ນຢູ່ນັ້ນລະ. ກິນກ໋ວຍຕຽວ ກິນເຝີກັນພີ່ນ້ອງເອີຍ. ສາວລີເດີ ກິນເຝີແຊບແລ້ວເນາະ. ຫອມບໍ່ນ້ອງ? ຫອມ. ຜູ້ລະຖ້ວຍ ຜູ້ລະຖ້ວຍກັນ. ມື້ນີ້ຖືວ່າອອກຕະຫຼາດລ້ານປາຍແລ້ວເດ້ພີ່ນ້ອງເອີຍ. ຊື້ເຝີ ຊື້ ໄອ້ເຟືອງອອກຕະຫຼາດສ່ວນນີ້ຖືກຢູ່ 500,000 ປາຍ. ຊື້ເຝີ ຊື້ເສັ້ນ ຊື້ຖົງຢາງອີ່ຫຍັງເດ້. ມື້ເຊົ້ານີ້ກໍ 300,000. ນີ້ພີ່ນ້ອງ ຈັ່ງຊີ້ແຫຼະ ມື້ລະລ້ານ ມື້ລະລ້ານ. ຖ້າມື້ລະລ້ານນັ້ນ ເດືອນໜຶ່ງກໍ 30 ລ້ານເດ້. ໂທ້ ລ້ຽງເຂົາຕ້ອງເລື່ອງ. ນີ້ພີ່ນ້ອງ ແຊບໆກັນເນາະ. ມັນຈະນັ້ນ ມັນ ໂອ້ ຂຶ້ນມາແລ້ວ ອັກໆ ມັນວ່າລະ. ຊັດເຈນເລີຍເນາະ. ອັກໆ ມາແຕ່ລຸ່ມພຸ້ນລະ ມາລະບໍ່? ໄອ້ເຟືອງລາວໄປເອີ້ນລະ. ໂອ້ ພີ່ນ້ອງ ກໍມີຄົນຊ່ວຍເອົາແທ້ວ່າ ຖ້າບໍ່ມີບ່າວເຟືອງມານີ້ຕາຍແຍ່ເລີຍ. ສົ່ງມາຊ່ວຍແທ້ໆນີ້ແຫຼະ ຟ້າກໍໄດ້. ຢູ່ລຸ່ມແລ້ວເນາະ. ວ່າກັນຕໍ່ໄປພີ່ນ້ອງເອີຍເນາະ. ມາແລ້ວ ລູກສາວມາແລ້ວ ໃສ່ຊຸດງາມແລ້ວ. ແມ່ເຖົ້າແພດຂຶ້ນມາບໍ່ລູກ? ເອົາລົງໄປຫັ້ນລະເອົາເນາະ. ເບິ່ງ ຕັກໃຫ້ເດ້. ຊິເອົາລົງໄປໃຫ້ແມ່ເຖົ້າແພດກ່ອນພີ່ນ້ອງເອີຍ. ແມ່ເຖົ້າມີຂຶ້ນມາບໍ່? ບໍ່ຂຶ້ນ. ອ້າວ ແທ້ຈິງເຂົາເຈົ້າກໍຍ່າງໄດ້ຢູ່ນະພີ່ນ້ອງເອີຍ. ມັນບໍ່ຢາກຄືຕິ ເຂົາກິນເຂົ້າສວຍ. ເກນການ ຂຶ້ນມາລະ. ແມ່ເຖົ້າມີບໍ່ຂຶ້ນມານະລູກ? ແມ່ເຖົ້າມີບໍ່ຂຶ້ນມາ? ມັນຂຶ້ນມາ. ມາລູກ ເຂົ້າໄປເອົາເລີຍ. ກິນເຂົ້າປຸ້ນ. ເອກ ມາແມ່ ເອກ ໄປໜຶ້ງກະປະ ເອກ ໄປ ມາກິນເຂົ້າກ່ອນໄປ. ໂອ້ ເຮັດວຽກເກັ່ງຂະໜາດພີ່ນ້ອງເອີຍ ເຮັດວຽກເກັ່ງຂະໜາດເລີຍ. ນີ້ ເອກເດ້ຊັ້ນນະ ເອົາແມ່ ອັນນັ້ນເລີຍ ໃສ່ຕື່ມ ເອກ ມາໄວ້ ມາຈົກນະ ເອົານ້ຳໃສ່ຕື່ມກ່ອນ. ເຈົ້າລູກຊີ້ນ ອື ຖື ໂອ້ ຍັງບໍ່ສຸກເທື່ອນ້ອງ. ອາໂທ້ ອ້າຍເອກເຮົາສຸດໆເລີຍພີ່ນ້ອງເອີຍ ເຮັດວຽກກັນ. ເອົາອອກໝົດລະ ໄປກິນເຂົ້າກ່ອນເດີອ້າຍເອກເດີ ໄປ ກິນເຂົ້າກ່ອນເຮົານະ. ໂອ້ ອອກມັນໝົດເລີຍ. ໂອ້ ມີແຕ່ແກ່ນພີ່ນ້ອງເອີຍ. ເບິ່ງເຂົາເຈົ້າກິນກັນເນາະ. ອັນນີ້ເດ້. ອ້າຍເອກເນາະນີ້ເນາະ. ອ້າຍເອກມາໄວ. ອໍ ເຮັດວຽກເກັ່ງຂະໜາດ ລຸນບໍ່ພັກບໍ່ເຊົາເລີຍ. ມາ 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 ມາກິນເຂົ້າກ່ອນ ກິນເຂົ້າປຸ້ນກ່ອນ. ມັນໄປເອົາຫຍ້າ. ເຮັດລະເຮັດແທ້ເຮັດວ່າເດ້. ຫາກເສຍດາຍເງິນ ໄດ້ເງິນມາມີແຕ່ໄປຊື້ເຫຼົ້າກິນໝົດ. ກະຢ່າເຂົາຂາຍເຫື່ອຂາຍແຮງເຂົາ. ໄປເສື້ອຖົງເສື້ອ ຈັກເຂົາລັກເອົາລະວ່າຊີ້ ເອົາໄປງອນຫູ. ໃສ່ສອງສາວນ້ອຍຫັ້ນນີ້ ກິນແຊບໆກັນເລີຍນີ້. ອໍ ນີ້ເລີ່ມຂາວແລ້ວເດ້. ລູກມຸກນະມາຢູ່ບ້ານນີ້ເລີ່ມຂາວແລ້ວ ຂາວກວ່າອັນນັ້ນ. ໂອ້ ຄີງໃຫຍ່ກວ່າອັນນ້ອງຈອມເນາະ ແຕ່ວ່າແຂງກະແວັດເລີຍພີ່ນ້ອງເອີຍ. ຂ້າງໄຟເດ້ຢູ່ປ່າເນາະລູກເນາະ. ນີ້ພີ່ນ້ອງ ແຂນຂາບັກໃຫຍ່ເຕັມດີຂະໜາດເລີຍແໝ. ໃຫຍ່ກວ່ານ້ອງຈອມຊ້ຳ. ເພິ່ນ ອ້າຍເອກ ເພິ່ນໄປເອົາໄປ ເພິ່ນກິນໂຕໝີ່ນະ. ເອົາ ເອົານີ້ ເອົາແມ່ ອ້າຍເອກ ເອົາໄວ້ ເອົາແມ່ ສົດກິນເລີຍ. ເອົາບ່ວງຫັ້ນສົດເລີຍ. ເອົາຕົວນີ້ກໍໄດ້ ເອົາຕົວນີ້ກໍໄດ້. ເອົາ ອັນຄີບເປັນບໍ່ແມ່ທູນະ? ບໍ່ເປັນ ເອົາແຕ່ບ່ວງຫັ້ນເດີ. ເອົາບ່ວງນັ້ນກໍໄດ້ ເອົາໂລດ ເອົາໂລດ ສົດກິນເລີຍ. ຍັງໃຜໄດ້ເກາະນີ້? ຍັງແມ່ເຖົ້າມີ ແມ່ເຖົ້າແພດ ຍັງອັນນ່າ ນູນຄູນ ນູນຄູນ. ພີ້ ກິນພີ້ເອກ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວນັດຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ. ມັນລະເອົາຕື່ມໜຶ່ງ.